ສະບາຍດີອ້າຍແກ້ວ. ສະບາຍດີສຸພັດຕາ ເປັນຈັ່ງໃດ? EP ນີ້ເຮົາມີຫຍັງມາລົມກັນ? ເກີ່ນໆເອົາໄວ້. ເຈົ້າ, ສຳລັບ EP ນີ້ເນາະ ເຮົາກໍຈະມາລົມກັນເລື່ອງເດັກນ້ອຍນັກຮຽນຢູ່ລາວເນາະເຈົ້າເນາະ ເຂົາເຈົ້າມີຄວາມອົດທົນບາກບັ່ນເພື່ອຢາກໄດ້ຄວາມຮູ້ເຈົ້າ. ກໍສັງເກດເຫັນເນາະ ວ່າເຂົາເຈົ້າຮຽນຈັ່ງໃດ ສະພາບໂຮງຮຽນເປັນຈັ່ງໃດ ອັນນັ້ນກໍບໍ່ວ່າກັນ ແຕ່ວ່າເຮົາຈະມາເວົ້າເລື່ອງວ່າ ເຂົາເຈົ້າມີຄວາມຕັ້ງໃຈຢາກຮຽນແນວໃດ ເຖິງວ່າສະພາບໂຮງຮຽນ ເຫັນແລ້ວເຮົາກະຄືດັ່ງທີ່ຮູ້ກັນລະ ສະພາບການຮຽນການສອນ ເຮົາກະເຫັນແລ້ວ ແຕ່ວ່າເຮົາມາເບິ່ງວ່າຄວາມຢາກຮຽນຂອງເດັກນ້ອຍມັນເປັນຈັ່ງໃດ ໂຕນີ້ໜ້າສົນໃຈ. ແມ່ນເຈົ້າ, ໂຕນີ້ເຮົາຈະມາລົງເລິກເລື່ອງສະພາບການເປັນຢູ່ຂອງເຂົາເຈົ້ານຳເນາະເຈົ້າເນາະ. ໂຕນີ້ໜ້າສົນໃຈ. ເຈົ້າ, ຢ່າລືມເດີ ທ່ານສາມາດຕິດຕາມຮັບຟັງລາຍການເມືອງລາວໃນອາທິດນີ້ໄດ້ທີ່ Apple, YouTube Podcast ແລະກະ Spotify ໄດ້ທຸກເວລາ. ແລະທ່ານຍັງສາມາດຮັບຊົມວິດີໂອໄດ້ທາງ Facebook ແລະ YouTube ຟັງແລ້ວຊົມແລ້ວກໍຊ່ວຍກົດຕິດຕາມ, ກົດໄລ, ກົດແຊໃຫ້ແດ່ເນາະ.